ນ້ອຍຂໍລະລຶກເຖິງຄຸນພະພຸດ, ຄຸນພະທຳ, ຄຸນພະສົງ. ມື້ນີ້ຂ້ານ້ອຍຂໍໂອກາດທ່ອງພະສູດ ພະອົງຊົງຕັດກັບພະອານົນ ໃຫ້ໃຊ້ທຳວິໄນທີ່ຕັດໄວ້ເປັນພະສາສະດາແທນຕໍ່ໄປ. ອານົນ, ຄວາມຄິດອາດມີແກ່ພວກເຈົ້າຢ່າງນີ້ວ່າ ທຳວິໄນຂອງພວກເຮົາ ມີພະສາສະດາລ່ວງລັບໄປແລ້ວ, ພວກເຮົາບໍ່ມີພະສາສະດາດັ່ງນີ້. ອານົນ, ຂໍ້ນີ້ພວກເຈົ້າຢ່າຄິດຢ່າງນັ້ນ. ອານົນ, ທຳກໍດີ, ວິໄນກໍດີ ທີ່ເຮົາສະແດງແລ້ວ, ບັນຍັດແລ້ວ ແກ່ພວກເຈົ້າທັງຫຼາຍ, ທຳວິໄນນັ້ນຈະເປັນສາສະດາຂອງພວກເຈົ້າທັງຫຼາຍ ໂດຍການລ່ວງລັບໄປແຫ່ງເຮົາ. ອານົນ, ໃນກາລະບັດນີ້ກໍດີ, ໃນການລ່ວງລັບໄປແຫ່ງເຮົາກໍດີ, ໃຜກໍຕາມຈະຕ້ອງມີຕົນເປັນປະທີບ, ມີຕົນເປັນສະລະນະ, ມີທຳເປັນປະທີບ, ມີທຳເປັນສະລະນະ, ບໍ່ເອົາສິ່ງອື່ນເປັນສະລະນະເປັນຢູ່. ອານົນ, ພິກຂຸພວກໃດເປັນຜູ້ໃຝ່ໃນສິກຂາ, ພິກຂຸພວກນັ້ນຈະຢູ່ໃນຖານະອັນເລີດທີ່ສຸດແລ. ອານົນ, ຄວາມຂາດສູນແຫ່ງກັນລະຍານະວັດນີ້ ມີໃນຍຸກແຫ່ງບຸລຸດໃດ, ບຸລຸດນັ້ນຈະເປັນບຸລຸດຄົນສຸດທ້າຍແຫ່ງບຸລຸດທັງຫຼາຍ. ເຮົາຂໍກ່າວຢ້ຳກັບເຈົ້າທັງຫຼາຍວ່າ ພວກເຈົ້າທັງຫຼາຍຢ່າເປັນບຸລຸດຄົນສຸດທ້າຍຂອງເຮົາເລີຍ.